ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປະເທດລາວຂອງພວກເຮົາໃນປັດຈຸບັນນີ້ກຳລັງເນື້ອຫອມ ຫຼືວ່າບໍ່ຕ່າງຫຍັງກັບຜູ້ສາວຂຶ້ນໃໝ່ດີໆນີ້ເອງທ່ານຜູ້ຊົມ. ເຊິ່ງລ່າສຸດປະເທດລາວຂອງພວກເຮົານັ້ນກໍໄດ້ຖືກໂຫວດຈາກນິຕະຍະສານຂອງປະເທດອັງກິດ ໃຫ້ເປັນປະເທດຈຸດໝາຍປາຍທາງການເດີນທາງທ່ອງທ່ຽວໃນປີ 2027 ຖືວ່າຕິດໜຶ່ງໃນເຈັດຂອງບັນດາປະເທດທີ່ນັກທ່ອງທ່ຽວນັ້ນຕ່າງກໍມີຄວາມໃຝ່ຝັນ ຢາກເດີນທາງໄປທ່ອງທ່ຽວ ແລະກໍຢ້ຽມຢາມ ແລະກໍໜຶ່ງໃນນັ້ນກໍເປັນປະເທດລາວຂອງພວກເຮົານັ້ນເອງ. ເຊິ່ງໃນເອເຊຍຂອງພວກເຮົານີ້ ຕາມທີ່ຂ້າພະເຈົ້າອ່ານເບິ່ງນັ້ນ ກໍມີຢູ່ປະມານຢູ່ສາມປະເທດດ້ວຍກັນໄດ໋ທ່ານຜູ້ຊົມ, ມີປະເທດລາວ, ປະເທດຍີ່ປຸ່ນ ແລະກໍປະເທດອຸເບກິສຖານເນາະ, ຖືວ່າເປັນປະເທດຕັ້ງຢູ່ໃນເອເຊຍກາງ, ກໍຖືວ່າກາຍເປັນປະເທດທີ່ນັກທ່ອງທ່ຽວຫຼາຍໆທ່ານໃນຂອບເຂດທົ່ວໂລກນັ້ນ ຕ້ອງການເດີນທາງໄປທ່ອງທ່ຽວ ແລະກໍຢ້ຽມຢາມໃນປີ 2027 ທີ່ຈະມາເຖິງນີ້ທ່ານຜູ້ຊົມ. ອັນນັ້ນກໍຖືວ່າເປັນຂ່າວດີສຳລັບຂົງເຂດ ຫຼືວ່າພາກການທ່ອງທ່ຽວຂອງພວກເຮົາ ແລະຂ້າພະເຈົ້າເອງກໍໝັ້ນໃຈ ແລະກໍເຊື່ອແນ່ວ່າປະເທດລາວຂອງພວກເຮົານັ້ນມັນມີດີຢູ່ແລ້ວທ່ານຜູ້ຊົມ, ໂດຍສະເພາະແມ່ນການທ່ອງທ່ຽວ ຫຼືວ່າແຫຼ່ງທ່ອງທ່ຽວອີ່ຫຍັງຕ່າງໆ, ໂດຍສະເພາະແມ່ນແຫຼ່ງທ່ອງທ່ຽວທາງທຳມະຊາດ, ມີພູຜາປ່າດົງທີ່ສວຍສົດງົດງາມ, ມີແມ່ນ້ຳລຳເຊ, ມີຖ້ຳ, ມີຜາ, ມີນ້ຳຕົກຕາດ ອີ່ຫຍັງຫຼາຍໆຢ່າງ. ນອກຈາກນັ້ນແລ້ວກໍຍັງມີການທ່ອງທ່ຽວທາງດ້ານວັດທະນະທຳ, ການທ່ອງທ່ຽວທາງດ້ານຮີດຄອງປະເພນີອີ່ຫຍັງຕ່າງໆນີ້ຫຼາຍທີ່ສຸດທ່ານຜູ້ຊົມ. ທີ່ສຳຄັນປະເທດລາວຂອງພວກເຮົານັ້ນ ແມ່ນມີຄວາມສະຫງົບສຸກເນາະ, ມີການດຳລົງຊີວິດ ຫຼືວ່າການດຳເນີນອີ່ຫຍັງຕ່າງໆຂອງປະຊາຊົນລາວນະ ແບບລຽບງ່າຍ, ແບບສະໂລໄລ ແລະກໍມັນເປັນການຕອບໂຈດກັບນັກທ່ອງທ່ຽວ ຫຼືວ່າກັບການທ່ອງທ່ຽວໃນຍຸກທີ່ມີການແຂ່ງຂັນກັນທາງດ້ານເສດຖະກິດສູງໃນປັດຈຸບັນນີ້, ໂດຍສະເພາະແມ່ນໃນບັນດາປະເທດທີ່ກຳລັງພັດທະນາ, ໃນບັນດາປະເທດທີ່ພັດທະນາແລ້ວ ຫຼືວ່າປະເທດທີ່ຈະເລີນແລ້ວນັ້ນ, ການດຳລົງຊີວິດຂອງພວກເຂົາເຈົ້ານັ້ນ ແມ່ນມີການດຳລົງຊີວິດແບບເລັ່ງຮີບ, ຮີບຮ້ອນເນາະ, ມີການແຂ່ງຂັນກັນສູງ, ເຮັດໃຫ້ພວກເຂົາເຈົ້ານັ້ນບໍ່ສາມາດດຳລົງຊີວິດໄດ້ແບບມີຄວາມສະຫງົບສຸກ ແລະກໍມີຄວາມກົດດັນສູງໃນການດຳລົງຊີວິດ ຫຼືວ່າໃນການໃຊ້ຊີວິດໃນແຕ່ລະວັນນັ້ນ. ຫຼັງຈາກນັ້ນ ຂ່າວຄາວການທ່ອງທ່ຽວແບບສະໂລໄລຂອງປະເທດລາວເຮົານີ້ ກໍໄດ້ໄປສະດຸດຕາສະດຸດໃຈ ແລະກໍເກີດຈາກປະສົບການຂອງນັກທ່ອງທ່ຽວຫຼາຍໆຄົນທີ່ໄດ້ເດີນທາງເຂົ້າມາທ່ອງທ່ຽວປະເທດລາວຂອງພວກເຮົານັ້ນ ກໍໄດ້ນຳເອົາປະສົບການທີ່ພວກເຂົາເຈົ້າໄດ້ໄປປະສົບພົບພໍ້, ໄດ້ມາພໍ້, ໄດ້ມາເຫັນຢູ່ໃນປະເທດລາວຂອງພວກເຮົານັ້ນ ນຳໄປບອກໄປເວົ້າໄປເລົ່າຕໍ່ນັກທ່ອງທ່ຽວຄົນອື່ນ ຫຼືວ່າຍາດຕິພີ່ນ້ອງຂອງເຂົາເຈົ້າຫັ້ນນະ ໃຫ້ໄດ້ຮູ້ ໃຫ້ໄດ້ເຫັນວ່າ ປະເທດລາວຂອງພວກເຮົານີ້ ກໍມີສະຖານທີ່ທ່ອງທ່ຽວທີ່ມີຄວາມສວຍສົດງົດງາມຫຼາຍ ແລ້ວກໍເປັນການດຳລົງຊີວິດແບບສະໂລໄລເນາະ, ເປັນການດຳລົງຊີວິດແບບຜ່ອນຄາຍ, ບໍ່ເລັ່ງລີບ, ບໍ່ຮີບຮ້ອນເນາະ, ຄ່ອຍເປັນຄ່ອຍໄປເນາະ, ມີການດຳລົງຊີວິດແບບມີເຫດມີຜົນເນາະ, ບໍ່ເຮັດໃຫ້ຊີວິດຂອງຕົນເອງນີ້ຖືກກະທົບຈາກໂລກພາຍນອກຫຼາຍຈົນເກີນໄປ ແລະທີ່ສຳຄັນ ການທ່ອງທ່ຽວຂອງລາວເຮົານີ້ ມັນເປັນການທ່ອງທ່ຽວໃນລັກສະນະແບບທາງດ້ານທຳມະຊາດຫຼາຍກວ່າ, ບໍ່ວ່າຈະເປັນການທ່ຽວຢ້ຽມຢາມແມ່ນ້ຳລຳເຊ, ຖ້ຳບໍ່, ນ້ຳຕົກຕາດບໍ່ ຫຼືວ່າເຂົ້າໄປຈຸດຊົມວິວຕ່າງໆ ຫຼືວ່າໄປເລາະເບິ່ງວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ນັບແຕ່ເໜືອຈົນເຖິງໃຕ້ນີ້ ກໍຖືວ່າມັນຕອບໂຈດສຳລັບນັກທ່ອງທ່ຽວອັນທີ່ມາຈາກທຸກສາລະທິດໃນຂອບເຂດທົ່ວໂລກນີ້ນະ, ມັນຕອບໂຈດເຂົາເຈົ້າ. ທີ່ສຳຄັນສິ່ງໜຶ່ງທີ່ຂ້າພະເຈົ້າຄິດວ່າມັນເປັນຈຸດຂາຍຂອງປະເທດລາວພວກເຮົາ ຄືຄົນລາວຂອງພວກເຮົານີ້ນະ ເປັນຄົນທີ່ມີອັນຈິດໃຈດີເນາະ, ເປັນຄົນທີ່ມີອັດທະຍາໄສດີ, ເປັນຄົນທີ່ມີຄວາມຍິ້ມແຍ້ມແຈ່ມໃສ, ເວົ້ານົວຫົວມ່ວນ, ເປັນມິດກັບຜູ້ທີ່ມາຢ້ຽມຢາມ, ໂດຍສະເພາະແມ່ນນັກທ່ອງທ່ຽວຈາກທາງໄກໄທທາງອື່ນນີ້ນະ. ອັນນີ້ຄົນລາວເຮົານີ້ຖືວ່າເປັນຄົນທີ່ມີໄມຕີຈິດມິດຕະພາບ, ເປັນຄົນທີ່ມີຄວາມຈິງໃຈສູງ. ແຕ່ວ່າທັງນີ້ທັງນັ້ນກໍບໍ່ໄດ້ໝາຍຄວາມວ່າບໍ່ມີຄົນທີ່ບໍ່ດີເນາະ, ມັນກໍມີເບິດຫັ້ນແຫຼະ, ໃນສັງຄົມໃດມັນກໍມີ. ແຕ່ວ່າໂດຍພາບລວມແລ້ວ ຄົນລາວນີ້ເປັນຄົນທີ່ມີອັດທະຍາໄສດີ, ເປັນຄົນທີ່ຕ້ອນຮັບແຂກບ້ານແຂກເມືອງ, ເປັນຄົນທີ່ເຂົ້າກັບຄົນໄດ້ງ່າຍເນາະ, ເປັນຄົນທີ່ລຶ້ງຄົນໄດ້ງ່າຍ ແລະກໍໃຫ້ຄວາມສຳຄັນກັບແຂກບ້ານແຂກເມືອງ. ອັນນີ້ຄືອັນຈຸດພິເສດຂອງຄົນລາວ. ເມື່ອນັກທ່ອງທ່ຽວຕ່າງປະເທດນັ້ນ ເຂົາໄດ້ມາຢ້ຽມຢາມ ໄດ້ມາສຳຜັດກັບວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າແລ້ວ ເຂົາກໍຮູ້ສຶກໄດ້ວ່າຄົນລາວເປັນຄົນທີ່ອັດທະຍາໄສດີ, ເປັນຄົນທີ່ຢູ່ແລ້ວຮູ້ສຶກວ່າມີຄວາມອົບອຸ່ນເດ້, ເປັນຄົນທີ່ເປັນມິດກັບທຸກໆຄົນທີ່ເຂົ້າມາຢ້ຽມຢາມ. ອັນນັ້ນຄືຄວາມຈິງທີ່ມັນເຮັດໃຫ້ນັກທ່ອງທ່ຽວນັ້ນສົນໃຈຢາກມາທ່ອງທ່ຽວໃນປະເທດລາວຂອງພວກເຮົາ. ແລະທີ່ສຳຄັນ ປະເທດລາວຂອງພວກເຮົານີ້ ມີແຫຼ່ງທ່ອງທ່ຽວຫຼາຍນັບແຕ່ເໜືອຈົນເຖິງໃຕ້, ບໍ່ວ່າຈະເປັນແຂວງຈຳປາສັກ. ຖ້າເວົ້າແຂວງຈຳປາສັກນີ້ ກໍແມ່ນເວົ້າເລື່ອງອັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ບໍ່ວ່າຈະເປັນນ້ຳຕົກຕາດ ຈຸດຊົມວິວເນາະ ອັນນ່າ ອີ່ຫຍັງອີກ ອັນ ໂອ້ຍ ຫຼາຍໆຢ່າງນະເນາະ ຢູ່ແຂວງຈຳປາສັກ. ຖັດມາກໍເລື່ອງປູຊະນີຍະສະຖານອີ່ຫຍັງຕ່າງໆນີ້ ບໍ່ວ່າຈະເປັນວັດພູອີ່ຫຍັງຕ່າງໆນີ້ ກໍມີຫຼາຍເນາະ ແຫຼ່ງທ່ອງທ່ຽວຢູ່ໃນແຂວງຈຳປາສັກນັ້ນ. ບັດນີ້ໃນທ່າແຂກນີ້ ແຂວງຄຳມ່ວນນີ້ກໍຖືວ່າເປັນແຫຼ່ງທ່ອງທ່ຽວທາງດ້ານທຳມະຊາດ, ໂດຍສະເພາະແມ່ນຄວາມອຸດົມສົມບູນ ແລ້ວກໍຄວາມສວຍສົດງົດງາມຂອງຖ້ຳທີ່ເກີດຈາກພູຫີນປູນນະ, ບໍ່ວ່າຈະເປັນຖ້ຳນາງແອ່ນ, ຖ້ຳປາເສື່ອມ, ຖ້ຳຜາ ອີ່ຫຍັງຕ່າງໆນີ້ ຫຼາຍເດ້ທ່ານຜູ້ຊົມ. ນອກຈາກນັ້ນ ພູຫີນອຳໜໍ່ນີ້ ປ່າສະຫງວນພູຫີນອຳໜໍ່ນີ້ກໍຖືກຈັດເຂົ້າເປັນມໍລະດົກໂລກທາງທຳມະຊາດໄປເປັນທີ່ຮຽບຮ້ອຍແລ້ວ, ກໍຖືວ່າກຳລັງຢູ່ໃນຂັ້ນຕອນການກະກຽມເປີດໃຫ້ນັກທ່ອງທ່ຽວທັງພາຍໃນ ແລະກໍຕ່າງປະເທດນີ້ເຂົ້າໄປຢ້ຽມຢາມ ແລະກໍທ່ຽວຊົມ. ອັນນັ້ນກໍອັນໜຶ່ງທີ່ເຮັດໃຫ້ນັກທ່ອງທ່ຽວຢາກເຂົ້າໄປຢ້ຽມຢາມປະເທດລາວຂອງພວກເຮົາ. ຖັດມາກໍຄືນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນນີ້ຖືວ່າເປັນເມືອງຫຼວງ ແລ້ວກໍເປັນເມືອງເອກ ນັບຕັ້ງແຕ່ສະໄໝອານາຈັກລາວລ້ານຊ້າງພຸ້ນແຫຼະ, ກໍຖືວ່າເປັນເມືອງຫຼວງຂອງປະເທດລາວມາໂດຍຕະຫຼອດ, ເຊິ່ງກໍເໝາະແກ່ການເດີນທາງທ່ອງທ່ຽວຢ້ຽມຢາມປູຊະນີຍະສະຖານຕ່າງໆ, ບໍ່ວ່າຈະເປັນວັດວາອາຮາມອີ່ຫຍັງຕ່າງໆ ທີ່ມີຊື່ສຽງໂດ່ງດັງ, ໂດຍສະເພາະແມ່ນວັດສີສະເກດ, ຫໍພະແກ້ວ, ທາດຫຼວງ ແລະກໍວັດອົງຕື້ ເປັນຕົ້ນນີ້. ຖືວ່າບັນດາວັດທີ່ຂ້າພະເຈົ້າເລົ່າມານີ້ ຖືວ່າມີຄວາມສວຍສົດງົດງາມທັງນັ້ນເດ້ທ່ານຜູ້ຊົມ, ມີສິລະປະລວດລາຍທີ່ສວຍສົດງົດງາມ ເຊິ່ງເປັນສິລະປະລາວລ້ານຊ້າງເດີມນັ້ນ ມີຫຼາຍອີ່ຫຼີທ່ານຜູ້ຊົມ. ນອກຈາກນັ້ນແລ້ວ ວັງວຽງກໍຖືວ່າກາຍເປັນເມືອງທ່ອງທ່ຽວຍອດນິຍົມຂອງນັກທ່ອງທ່ຽວທັງພາຍໃນ ແລະກໍຕ່າງປະເທດ, ເຊິ່ງທັດສະນີຍະພາບຂອງເມືອງວັງວຽງນັ້ນ ກໍອ້ອມຮອບໄປດ້ວຍພູຜາປ່າດົງ ແລະກໍມີກິດຈະກຳການທ່ອງທ່ຽວນັ້ນຫຼາຍຢ່າງ, ບໍ່ວ່າຈະເປັນການຂີ່ເຮືອຂີ່ແພ, ການຍ່າງເລາະຊົມຕົວເມືອງ ຫຼືວ່າຍ່າງເລາະຊົມທຳມະຊາດອ້ອມຮອບຕົວເມືອງ ເຊັ່ນວ່າ ຖ້ຳຈັງວັງວຽງບໍ, ຖ້ຳພະ, ຖ້ຳນ້ຳພຸມຫອມ ແລ້ວກໍໄປທ່ອງທ່ຽວບູລະກູນເນາະ. ນອກຈາກນັ້ນກໍຍັງມີພາຣາຈູດ ຫຼືວ່າພາຣາມິເຕີເນາະ ແລ້ວກໍອີ່ຫຍັງເຂົາເອີ້ນ ບາລູນເນາະ, ຂີ່ບາລູນຊົມວິວໃນຍາມມື້ແລງບໍ ຍາມມື້ເຊົ້າ ອີ່ຫຍັງປະມານນີ້ ມີຫຼາຍທ່ານຜູ້ຊົມ. ອັນນັ້ນຄືວັງວຽງ. ສຳລັບຫຼວງພະບາງບັດນີ້ເນາະ, ສຳລັບຫຼວງພະບາງນີ້ບໍ່ຕ້ອງເວົ້າ, ຫຼວງພະບາງນີ້ບໍ່ວ່າຈະເປັນນັກທ່ອງທ່ຽວທັງພາຍໃນ ແລະກໍຕ່າງປະເທດນີ້ ຮັບຮູ້ກັນດີກ່ຽວກັບຊື່ສຽງ ແລະກໍກຽດຕິຍົດຂອງເມືອງຫຼວງພະບາງ ເຊິ່ງໄດ້ຖືກຈັດເປັນເມືອງມໍລະດົກໂລກໄປເປັນທີ່ຮຽບຮ້ອຍແລ້ວ ແລະວິຖີການດຳລົງຊີວິດຂອງຫຼວງພະບາງນັ້ນ ກໍເປັນການດຳລົງຊີວິດແບບ slow life ເນາະ, ຕອບໂຈດແກ່ນັກເດີນທາງທ່ອງທ່ຽວທັງພາຍໃນ ແລະກໍຕ່າງປະເທດນັ້ນໄດ້ດີ ທີ່ຕ້ອງການຢາກໄປພັກຜ່ອນຢ່ອນໃຈ ຜ່ອນຄາຍ ຫຼັງຈາກທີ່ອິດເມື່ອຍ ເມື່ອຍລ້າຈາກການເຮັດວຽກເຮັດງານຢູ່ໃນຕົວເມືອງໃຫຍ່ທີ່ມີການແຂ່ງຂັນສູງແລ້ວ ກໍມາທ່ອງທ່ຽວຢູ່ໃນເມືອງຫຼວງພະບາງນັ້ນໄດ້ທ່ານຜູ້ຊົມ, ໂດຍສະເພາະແມ່ນຖ້ຳຕິ່ງເນາະ, ຖ້ຳຕິ່ງ, ນ້ຳຕົກຕາດກວາງຊີບໍ ຫຼືວ່າຂຶ້ນໄປຊົມວິວຢູ່ຈອມພູສີບໍ ຫຼືວ່າໄປເມືອງງອຍ ເຊິ່ງເປັນຈຸດຊົມວິວຜາແດງອີ່ຫຍັງຕ່າງໆນີ້ ກໍມີຫຼາຍທ່ານຜູ້ຊົມ, ອັນແຫຼ່ງທ່ອງທ່ຽວຢູ່ໃນແຂວງຫຼວງພະບາງ ແລະທີ່ສຳຄັນ ນອກຈາກແຂວງຫຼວງພະບາງແລ້ວ ມັນກໍຍັງມີແຂວງອື່ນໆອີກ ທີ່ນັບບໍ່ຖ້ວນໄດ໋ ສຳລັບແຫຼ່ງທ່ອງທ່ຽວຢູ່ໃນປະເທດລາວຂອງພວກເຮົາ ທີ່ຊວນໃຫ້ນັກທ່ອງທ່ຽວທັງພາຍໃນ ແລະກໍຕ່າງປະເທດນັ້ນ ຕ້ອງການທີ່ຢາກເດີນທາງເຂົ້າມາຢ້ຽມຢາມປະເທດລາວຂອງພວກເຮົາ ບໍ່ເວັ້ນແມ້ແຕ່ປະເທດເພື່ອນບ້ານ ຫຼືວ່າບ້ານໃກ້ເຮືອນຄຽງຂອງພວກເຮົານີ້, ໂດຍສະເພາະແມ່ນປະເທດໄທ, ນັກທ່ອງທ່ຽວໄທນີ້ ໃນປີໜຶ່ງໆນັ້ນ ພວກເຂົາເຫຼົ່ານັ້ນກໍໄດ້ເດີນທາງເຂົ້າມາທ່ອງທ່ຽວຢ້ຽມຢາມປະເທດລາວຂອງພວກເຮົານັ້ນບໍ່ໜ້ອຍໄດ໋ທ່ານຜູ້ຊົມ. ປີໜຶ່ງບໍ່ຫຼຸດລ້ານຄົນເດ້ ສຳລັບນັກທ່ອງທ່ຽວໄທ, ກໍຖືວ່າເປັນການນຳເອົາເງິນຕາຕ່າງປະເທດເຂົ້າມາຈັບຈ່າຍໃຊ້ສອຍຢູ່ໃນປະເທດລາວຂອງພວກເຮົານີ້ໄດ້ເປັນຈຳນວນມະຫາສານ. ອັນນີ້ເຮົາກໍຕ້ອງຮັກສາ ອັນເຂົາເອີ້ນວ່າ ອັນກຸ່ມນັກທ່ອງທ່ຽວເຫຼົ່ານີ້ໄວ້ໃຫ້ດີທ່ານຜູ້ຊົມ. ແຕ່ວ່າທັງນີ້ທັງນັ້ນ ສິ່ງທີ່ລັດຖະບານລາວຂອງພວກເຮົາຄວນເຮັດນັ້ນກໍຄື ບໍ່ວ່າຈະເປັນການພັດທະນາພື້ນຖານໂຄງລ່າງ ໂດຍສະເພາະແມ່ນຖະໜົນຫົນທາງນີ້ ໃຫ້ມັນມີຄວາມສະດວກສະບາຍ, ສາມາດເຂົ້າເຖິງແຫຼ່ງທ່ອງທ່ຽວນັ້ນໄດ້ໄວຂຶ້ນ, ງ່າຍຂຶ້ນ ແລະກໍມີຄວາມຍຸຕິທຳເນາະ ໃນການບໍລິການ, ໂດຍສະເພາະແມ່ນຄ່າໂດຍສານນີ້ຕ້ອງມີຄວາມຍຸຕິທຳສຳລັບລູກຄ້າ ຫຼືວ່າສຳລັບນັກທ່ອງທ່ຽວ. ອັນຖັດມາເນາະ ບັນດາທຸລະກິດ ຫຼືວ່າຫົວໜ່ວຍທຸລະກິດປິ່ນອ້ອມທີ່ກ່ຽວຂ້ອງກັບການທ່ອງທ່ຽວ ບໍ່ວ່າຈະເປັນຮ້ານອາຫານ, ໂຮງແຮມ, ຂົນສົ່ງເນາະ ລະອາຫານການກິນ ອີ່ຫຍັງຕ່າງໆນີ້ເນາະ, ການຮັກສາຄວາມປອດໄພໃຫ້ແກ່ນັກທ່ອງທ່ຽວນີ້ ຕ້ອງຖືເປັນຫົວໃຈສຳຄັນໃນການບໍລິການເດ້. ຖ້າບໍ່ດັ່ງນັ້ນແລ້ວ ຖ້າວ່າມັນເກີດເຫດການທີ່ບໍ່ດີອັນໃດອັນໜຶ່ງຂຶ້ນມານີ້ ມັນກໍຈະເຮັດໃຫ້ພາບພົດ ແລະກໍຊື່ສຽງ ໂດຍສະເພາະແມ່ນພາບການທ່ອງທ່ຽວຂອງບ້ານເຮົານີ້ ເສຍຫາຍໜັກໜ່ວງໄປຕາມໆກັນໄດ໋ທ່ານຜູ້ຊົມ. ຢ່າລືມວ່າຄົນເຂົ້າມາຫຼາຍເທົ່າໃດ ບັນຫາແຮ່ງເກີດຫຼາຍເນາະ. ຖ້າວ່າບັນຫາເກີດຫຼາຍ ບັນຫານີ້ມັນມີທັງອັນດີ ແລະ ກໍອັນບໍ່ດີເນາະ. ຖ້າວ່າມັນເກີດອັນດີ ມັນກໍດີໄປເນາະ ໄດ້ຮັບການຍ້ອງຍໍສັນລະເສີນ. ຖ້າວ່າມັນເກີດສິ່ງທີ່ບໍ່ດີໄປນະ ຈາກປາກໜຶ່ງມັນກໍຈະເລົ່າຕໍ່ໄປອີກຫ້າປາກ ຈາກຫ້າປາກມັນກໍເປັນ 25 ປາກເນາະ. ມັນເວົ້າງ່າຍໆກໍຄືເລື່ອງຂ້າສອກນີ້ນະ ຄວາມຂ້າສອກມັນຈະອອກຂ້າວາເດ້ທ່ານຜູ້ຊົມ. ອັນນີ້ເຮົາກໍຕ້ອງພະຍາຍາມຮັກສາໄວ້ໃຫ້ມັນດີໆ ແລະ ທີ່ສຳຄັນອີກອັນໜຶ່ງກໍຄື ພວກເຮົານີ້ຄວນຈັດສັນຄັດເລືອກເອົານັກທ່ອງທ່ຽວທີ່ດີ ແລ້ວກໍມີຄຸນນະພາບ. ປະເທດໃດທີ່ພວກເຮົາບໍ່ຄວນເປີດເອົາຫຼາຍເກີນໄປ ເຮົາກໍບໍ່ຄວນເປີດ. ຍົກຕົວຢ່າງວ່າ ນັກທ່ອງທ່ຽວທີ່ມາຈາກຝັ່ງຂອງອິດສະຣາເອວ ເຊິ່ງມາແລ້ວກໍສ້າງຄວາມເດືອດເນື້ອຮ້ອນໃຈໃຫ້ກັບປະເທດເຈົ້າພາບ. ຍົກຕົວຢ່າງ ຢູ່ໃນປະເທດໄທປັດຈຸບັນນີ້ ກໍເກີດບັນຫາການປະພຶດໂຕທີ່ບໍ່ດີຂອງນັກທ່ອງທ່ຽວຊາວອິດສະຣາເອວຢູ່ໃນເວລານີ້ທ່ານຜູ້ຊົມ. ໂດຍພາບລວມແລ້ວ ໃນປີ 2027 ນີ້ ຂ້າພະເຈົ້າເຊື່ອແນ່ວ່າ ຕາມທີ່ນິດຕະຍະສານຂອງປະເທດອັງກິດໄດ້ອອກມາສະເໜີໃຫ້ພວກເຮົາຮູ້ວ່າ ປະເທດລາວຂອງພວກເຮົານີ້ກາຍເປັນຈຸດໝາຍປາຍທາງໜຶ່ງໃນເຈັດປະເທດທີ່ນັກທ່ອງທ່ຽວໃນຂອບເຂດທົ່ວໂລກຢາກເດີນທາງໄປທ່ອງທ່ຽວນັ້ນ, ຂ້າພະເຈົ້າເຊື່ອແນ່ວ່າໃນປີ 2027 ນີ້ ນັກທ່ອງທ່ຽວຈະແຫ່ກັນເຂົ້າມາ ຫຼືວ່າຫຼັ່ງໄຫຼກັນເຂົ້າມາທ່ອງທ່ຽວຢູ່ໃນປະເທດລາວຂອງພວກເຮົາຫຼາຍຂຶ້ນຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.